ລົງເລີຍຊິບໍ່? ໄປກ່ອນ ໜຶ່ງ ໝູບລົງ ໝູບລົງ. ເອີຍ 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 ໝູບ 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 ໜ້າເລີຍ ໜ້າເລີຍ. ໂອ້ຍ ຮູ້ສຶກວ່ານອນຢູ່ເຮືອນກໍດີ. ເສີດ ເສີດ. ມັນກໍມື່ນແລ້ວວະ. ຮ້ອງແລ້ວວະ. ຢູ່ຫັ້ນແຫຼະ ຢູ່ກາງ ຢູ່ກາງຫັ້ນແຫຼະ. ສາວສະລິງມາ ສາວສະລິງມາ ຄ່ອຍ ຈັບ ຈັບເຊືອກ ຈັບເຊືອກ. ນີ້ກະພາຍລົງ. ໂອ້ຍ ມັນກະຖືກກູທຳເນາະ ໂຕມັນຂາດ. ໂອ້ຍ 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 ໄປ ໄປ ໄປ. ເລີຍ ດຶງ ດຶງກວ່າເກົ່າເລີຍ. ປັບມາໃຫ້ລະອ້າຍ. ວິດີໂອ ວິດີໂອ. ຂໍສຳພາດແດ່ເນາະ ມີຄວາມຮູ້ສຶກຈັ່ງໃດເນາະ ຂຶ້ນມາພິຊິດຍອດເຂົາ? ຕື່ນເຕັ້ນ ແລ້ວກໍປະທັບໃຈຫຼາຍ. ຂໍຂອບໃຈເນາະ ສຳລັບຄຳຖາມຄຳຕອບ. ມີຄວາມຮູ້ສຶກຈັ່ງໃດ? ກະມີຄວາມຮູ້ສຶກດີຢູ່ ດີອົກດີໃຈທີ່ຂຶ້ນມາຮອດ ແຕ່ວ່າກະເປັນປະສົບການຂອງຊີວິດ ແຕ່ວ່າໄດ້ຍິນ ຖ້າໃຫ້ຂ້າພະເຈົ້າຂຶ້ນມາອີກກະບໍ່ໄດ້. ອັນນີ້ກະຍ້ອນເມຍສັ່ງມາ. ໄດ້ຍິນວ່າເຈົ້າຍ່ຽວເຫ້ຍບໍ່ ຄືສົ່ງປຽກໆນີ້? ໂອ້ຍ ຈິດ ຍ່ຽວຍອດ ຍ່ຽວຍອດ. ເຂົາຮ້ອງວ່າຍ່ຽວເລັດເນາະ ສາຍຍົມບໍ່ດີເນາະ. ດາກກະປຽກແລ້ວນີ້. ເຂົາຮ້ອງຍ່ຽວກະປິດກະປອຍ. ຜູ້ນີ້ເຂົາເພິ່ນຂຶ້ນມາ ເພິ່ນປີນເນາະ ໝູ່ຂີ່ສະລິງເພິ່ນປີນຂຶ້ນມາເນາະ ເພິ່ນຊິປຽກໆໜ້ອຍໜຶ່ງ. ຍ່ຽວແຕກ ຍ່ຽວແຕກ. ແຕກອີ່ຫຼີໄດ໋.